ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເດີ ຊິລູກ ສະບາຍດີຍາມແລງ. ອາລິດນອນຫາກະຕື່ນ ດຽວຈັ່ງລົງເນາະ. ອາລິດນອນຫາກະຕື່ນພີ່ນ້ອງ ນອນລອບທີສອງ ຕື່ນຊ່ວງປະມານ ເພິ່ນນອນຕອນເຊົ້າ ຕື່ນບ່າຍໂມງກວ່າ ເກືອບ 2 ໂມງນັ້ນແຫຼະ. ແລະພໍມາຮອດຍາມແລງມາອີກ 3 ໂມງ 4 ໂມງ ກໍນອນຕໍ່ອີກ ຈົນຮອດ 4 ໂມງກວ່າ ເກືອບ 5 ໂມງເນາະ. ເບິ່ງໜ້າ ແມມ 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 ອາລິດຢາກແມມ. ຫຸງເຂົ້າຢູ່ພີ່ນ້ອງ ເຂົ້າຍັງບໍ່ທັນສຸກ ພາກັນນອນແລງອີກບໍ? ແມມ ແມມບໍ? ຫຶ? ບັນຍາກາດຍາມມື້ແລງພີ່ນ້ອງ ເບິ່ງຂ້າງຫຼັງ ຍິ້ມແດ່ ຍິ້ມ ຍິ້ມ. ຊິລົງຍ່າງບໍ? ມື້ນີ້ຢູ່ກັບພໍ່ພີ່ນ້ອງ ແມ່ເພິ່ນອອກຫຼົກຖົ່ວດິນກັບແມ່ໃຫຍ່ ເລີຍໄດ້ຢູ່ກັບພໍ່. ລົງ ລົງ ອາລິດຢາກລົງແລ້ວ. ໃຫຍ່ ຮະ? ນອນຈົນຕາຕູບຕາໂປຢູ່. ເຮັດຫຍັງກໍໝາກມີ້ປັກມືເຊັດ ເອົ້າ ໝາກມີ້ປັກມືນະ. ນອນຫາກະຕື່ນ ຕື່ນມື້ກີ້ນີ້ພີ່ນ້ອງ ຕື່ນປຸບແລ້ວກໍອອກມາຖ່າຍຄລິບເນາະ ເພາະວ່າພາເພິ່ນນອນເບິດມື້ເລີຍມື້ນີ້ ແມ່ເພິ່ນອອກແລ້ວກໍພາກັນນອນຈົນຮອດ 3-4 ໂມງກໍນອນຕໍ່ອີກ. ເພິ່ນມານອນຊ່ວງຄ່ຳນີ້ເຫິງພີ່ນ້ອງ. ໂອ້ ທຸຈ້າກ່ອນ ທຸຈ້າ ທຸຈ້າ. ຄັກບໍ່? ຖ້າເຂົ້າສຸກຈັກໜ້ອຍຢາກໝ່ຳໆເນາະ ຢາກກິນເຂົ້າເນາະ ຈັກໜ້ອຍເນາະ. ຖ້າຍ່າງຕັກແຕັກຕັກແຕັກ. ອັນນີ້ຍັງບໍ່ທັນໄດ້ມ້ຽນພີ່ນ້ອງ ມາມື້ຄືນ ເຊົ້ານີ້ພາໄປເອົາຂອງໄປໃຫ້ເຂົາເລີຍ ອັນນີ້ບໍ່ໄດ້ມ້ຽນເລີຍ. ບອຍຂາຍຄອກນະ ຄອກອາລິດພີ່ນ້ອງ ຂາຍໃຫ້ເຂົາເຈົ້າຊະ ມັນບໍ່ມີບ່ອນໄວ້ ກໍເລີຍວ່າຂາຍໃຫ້ເຂົາເຈົ້າ. ເຮັດບັດນີ້ ສ່ວນອິດດິນຈີ່ນີ້ກໍພັງເບິ່ງ ຄັນຊິໄດ້ຂົນກໍ ເພາະວ່າມັນຂົນຍາກພີ່ນ້ອງ ເພື່ອຊິຂົນແລ້ວນີ້ກໍບໍ່ແມ່ນງ່າຍເນາະ ແຕ່ວ່າຍາມວ່າງພຸ້ນລະ ຈັ່ງຊິຄ່ອຍຂົນລົງໄປທີລະໜ້ອຍ ບໍ່ໃຫ້ມັນຫົກເດີ. ເຮັດຫຍັງອະ? ຜັກກະຫຼ່ຳຊະຫຼອຍ. ເຮັດຫຍັງຫັ້ນນະ? ຫຶ? ຢູ່ກັບພໍ່ຍາມໃດນີ້ພາແຕ່ນອນ ພານອນເພິ່ນກໍນອນພີ່ນ້ອງ. ຄັນເຮົາກ່ອມນະຈ້າງກໍບໍ່ຫຼັບ. ຄັນເຮົາບໍ່ປາກບໍ່ເວົ້າ ພາເພິ່ນເຂົ້າໄປນອນໂລດຫັ້ນແຫຼະ ເຮົາບໍ່ເວົ້ານຳເພິ່ນ ເພິ່ນນອນ. ບອກເພິ່ນວ່າ ນອນ ນອນລູກນອນ ເພິ່ນກໍຊິນອນ. ບາດນີ້ຄັນເຮົາບໍ່ປາກເນາະ ຄັນເຮົາບອກເພິ່ນນອນແລ້ວ ເຮົາເວົ້ານຳ ບໍ່ນອນ ກ່ອມກໍບໍ່ນອນ. ນ້ອງທຳກໍນອນນຳກັນຢູ່ໃນຫ້ອງຫັ້ນລະ. ນ້ອງທຳກໍມາຕອນທ່ຽງ ກິນເຂົ້າແລ້ວ ແລ້ວກໍເພິ່ນກໍເຂົ້າໄປນອນນຳນ້ອງຫັ້ນລະພີ່ນ້ອງ ຢູ່ໃນຫ້ອງ ພາກັນນອນ ນອນນຳກັນສາມແມ່ນ້ອງ. ເພິ່ນກໍຫາກໍເມືອຫວ່າງຄ່ຳນີ້ແຫຼະ ນ້ອງທຳເພິ່ນເມືອຫວ່າງຄ່ຳນີ້. ຄ່ຳມື້ນ້ອງທຳເພິ່ນກໍຊິມາແວ່ກິນເຂົ້າຢູ່ພີ້ແຫຼະພີ່ນ້ອງ ເພາະວ່າຂີ້ຄ້ານອອກນາຫັ້ນເດ້ ອອກນາມັນໄກ ເພື່ອຊິອອກນາ ເພື່ອຊິເຂົ້າບ້ານ ເພື່ອຊິໄປໂຮງຮຽນອີກເດ້. ເພິ່ນກໍຊິມາແວ່ກິນເຂົ້າຢູ່ນີ້ ແວ່ຫານ້ອງຢູ່ນີ້ ແລ້ວກໍຈັ່ງໄດ້ໄປໂຮງຮຽນຕອນແລງຊີ້ນະ. ໂຢ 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 ຊົງເມົາ ເມົານົມ ນອນຫາກະຕື່ນ ແມ່ເພິ່ນຍັງບໍ່ທັນມາພີ່ນ້ອງ. ບອຍບໍ່ໄດ້ອອກນາເລີຍມື້ນີ້ ເພາະວ່າສາວລອຍອອກກັບແມ່ລວຍ. ບໍ່ຮູ້ວ່າເພິ່ນຫຼົກຖົ່ວດິນແລ້ວຫຼືຍັງພີ່ນ້ອງ ບໍ່ໄດ້ເບິ່ງຄລິບເພິ່ນເລີຍ ບໍ່ໄດ້ຖາມກັນເລີຍ. ທາງນີ້ກໍເມື່ອຍເພຍ. ອາລິດຈະກຸຍ ໜ້າຊິເກືອໝູແລ້ວ ຄ່ຳຈັກໜ້ອຍພຸ້ນລະພີ່ນ້ອງ ສາວລອຍຈຶ່ງຊິໄດ້ມາ. ເອົ້າ ແອະ ເຈັບບໍ່? ຄ່ອຍໆຍ່າງລູກ. ນີ້ແຫຼະແຕ່ລະມື້ ຫາກດຽວນີ້ກໍບໍ່ຄ່ອຍຍາກນຳລູກປານໃດພີ່ນ້ອງ ເພາະວ່າອາລິດເພິ່ນໃຫຍ່ເດ້. ອັນນີ້ກໍຫັກລົງມາ ນັ້ນກໍເປັນກະສອບຂະຫຍະພີ່ນ້ອງ ບໍ່ວ່າຊິເອົາໄປຖິ້ມ ເອົາໄປຈູດຢູ່. ໂອ້ ເອົາມາຫຍັງອັນນີ້? ເອົາໄປໄວ້ບ່ອນເກົ່າໄປ ໄປໄວ້ບ່ອນເກົ່າລູກ. ຫຼິ້ນຂີ້ດິນນະ. ເອົາເວົ້າດູ ເວົ້າດູຈັກຄຳດູ ເອົາ. ອີນາງຊິຮອດປີ 4 ເດືອນແລ້ວເດ້ ເອົາເວົ້າເບິ່ງດູ. ພໍ່ ເອົາ ຢ່າໃຫ້ພໍ່ຂາຍໜ້າເດ້. ໂອ້ ລົດມາຊື້ໝູ. ຕອນນີ້ລາຄາໝູຂຶ້ນຢູ່ພີ່ນ້ອງ ຂຶ້ນແຕ່ສົງການຢູ່ 36 ເຫັນອັນໜ້າຟາມເຂົາຊື້ 36 ພໍ່ຄ້ານ້ອຍກໍມາຊື້ 34 35 ແຕ່ວ່າສ່ວນຫຼາຍນະມີແຕ່ 34. ມື້ກີ້ກໍເຫັນລົດຊື້ໝູກາຍຂຶ້ນເມືອ. ຂາຍໝູບໍ່ຍາກພີ່ນ້ອງດຽວນີ້ເນາະ ເພາະວ່າຄົນລ້ຽງເຂົາເຊົາລະ ມັນບໍ່ຄ່ອຍມີຄົນຂຸນແລ້ວ ໝູຂຸນນະ ເພາະວ່າລາຄາມັນບໍ່ຂຶ້ນ ແລ້ວໃຜກໍຫຼຸບເລີຍພີ່ນ້ອງ. ຜູ້ທີ່ເຂົາຊື້ລູກໝູໄປລ້ຽງໄປຂຸນນະ ມັນຫຼຸບ ໃຜກໍເຊົາເບິດແລ້ວ ເຫຼືອແຕ່ ຊຸມື້ນີ້ເຫຼືອແຕ່ຄົນລ້ຽງເກົ່າເນາະ ຄົນລ້ຽງເກົ່າຄືຄົນລ້ຽງແຕ່ເຫິງ ຄືບອຍຈັ່ງຊີ້ນະ. ຊຸມທີ່ລ້ຽງໃໝ່ນະ ເຂົາເຈົ້າເຊົາເບິດແລ້ວພີ່ນ້ອງ ຫຼຸບ ກັບຄົນທີ່ເຂົາເຈົ້າລ້ຽງແຕ່ໝູຂຸນຫັ້ນລະ ເຂົາເຈົ້າເຊົາເບິດ ກໍເລີຍ ຊ່ວງນີ້ໝູກໍເລີຍຂາດຕະຫຼາດແດ່ ເພາະວ່າແມ່ຄ້າກຳລັງວິ່ງເຕັ້ນຫາຊື້ໝູຂຸນຢູ່ດຽວນີ້. ໝູບອຍຍັງບໍ່ທັນພໍຂາຍ ເຂົາກໍໂທມາຢາກໄດ້ ເປັນຄືປີແລ້ວປີກ່ອນເນາະ. ຢ່າມາຖິ້ມໃສ່ເຮືອນຕິລູກ ເປື້ອນ. ຂຶ້ນລາຄາ 40 ກໍໄຄເນາະພີ່ນ້ອງເນາະ ລິດ. ນີ້ ຫັ້ນເດ ຫັ້ນເດ ເປື້ອນ. ຢ່າເອົາມາຖິ້ມໃສ່ເຮືອນຕິລູກ. ພຸ້ນ ຖິ້ມໄປທາງໜ້າພຸ້ນ ພຸ້ນ ພຸ້ນນະ. ຂ້ອຍຊິບອກແມ່ເພິ່ນຢູ່ດອກ ແມ່ເພິ່ນເຮັດເປື້ອນ ລູກເພິ່ນເຮັດເປື້ອນ ເອົ້າ. ຊິບອກແມ່ຮ້າຍ ເອົ້າ. ຊິບອກແມ່ຮ້າຍເພິ່ນ ເອົ້າ. ຊິບອກແມ່ຮ້າຍ ເອົ້າ. ສົ່ງ ຈູນ ແຮງເຮັດບາດນີ້. ຄັນເຮົາເວົ້ານະແຮງເຮັດເດ້ພີ່ນ້ອງ ແຮງຄົນດື້ ແບບ ຄັນເຮົາເວົ້າວ່າຢ່າເຮັດ ຢ່າເຮັດລູກ ແຮງເຮັດ. ຖ້າເບິ່ງເດີຊິບໍ່ປາກ. ມັນຊິຮ້ອງນະ ຄັນແມ່ເພິ່ນຮ້າຍນະ ໄຫ້ເລີຍ. ຈັກເປັນຫຍັງພີ່ນ້ອງ ອາລິດນີ້ບໍ່ເຄີຍວ່າ ບໍ່ເຄີຍໄຫ້ ບໍ່ຄ່ອຍ ເວລາຂ້ອຍພໍ່ຮ້າຍນະ ບໍ່ ແຮ່ງຫົວເສີຍ ແຮ່ງຕີພ້ອມ ແຮ່ງຕີພໍ່ພ້ອມ ແຮ່ງເຮັດໃສ່ນະ. ຄັນແມ່ເພິ່ນເວົ້າຮ້າຍ ຮ້ອງໃສ່ເພິ່ນນະ ໄຫ້ໂລດເດ້ ແຕ່ບອຍຮ້ອງໃສ່ຮ້າຍນີ້ເສີຍ ແຮ່ງດື້ ບໍ່ຢ້ານບໍ່ ຫຼືແນວໃດ. ອາລິດ ຢຸດ ຊິຮ້ອງໄຫ້ໄປ ຢຸດ ຢຸດ ໃຜບອກໃຫ້ເຮັດນະ ເປື້ອນເບິ່ງ ເຈົ້າຢູ່ຜູ້ດຽວໂລດ ຄັນແນວນີ້ນັ້ນ ຊິໜີປະເຈົ້າຢູ່. ຢ່າດື້ ນັ່ງຢູ່ຊື່ ເສີຍ ເຫັນບໍ່? ຢຸດ ເຫັນບໍ່? ມັນກໍເຮັດ ເວົ້າຮູ້ເລື່ອງເບິດເດ້ພີ່ນ້ອງ ແຕ່ວ່າຄົນດື້ນະ ຄົນຊົນ. ເອົາມາໃຫ້ອີກພ້ອມ. ໂອ້ຍ ມາ. ໃຫຍ່ມາໜ້າ ຄືບ່າວອ້ອຍຂະໜາດພີ່ນ້ອງ. ຕອນແລກຕອນຍັງນ້ອຍກໍຫຼາຍຄົນກໍເວົ້າຄືບ່າວອ້ອຍຢູ່ເດ້ ແຕ່ພໍໃຫຍ່ມາແນມເຫັນອາລິດແນວໃດ ຢາກຄືເຫັນເຈົ້າຂອງນີ້ແໝ ແລະຢາກຫົວພີ່ນ້ອງ. ໃຜເປັນຄືກັນຢູ່ບໍ່? ເພາະຕອນແລກກໍໜ້າລູກກໍບໍ່ຄ່ອຍຄືເຮົາປານໃດດອກ ຫຼາຍຄົນກໍເວົ້າວ່າຄືຢູ່ ແຕ່ວ່າບໍ່ປານໃດຫັ້ນນະ. ເຮົາກໍວ່າ ເອີ ຄືຢູ່ບໍ່ ຈັ່ງຊີ້ນະ. ແຕ່ພໍໃຫຍ່ຂຶ້ນ ໃຫຍ່ຂຶ້ນ ໜ້າເລີ່ມຄືເຂົາ ຄືເຂົາແລ້ວ ເວລາເຫັນລູກຍ່າງໄປຍ່າງມາ ເຫັນໜ້າເວລາຍິ້ມ ແຮ ຢາກຄືແບບເຈົ້າຂອງຫັ້ນນະ ຢາກຄືເຫັນເຈົ້າຂອງຍິ້ມ ເຈົ້າຂອງຫົວນະ ແລ້ວມັນກໍເລີຍເປັນຕາຫົວນະພີ່ນ້ອງ. ແນມເຫັນອາລິດຫັ້ນນະ ຢາກຄືວ່າເຫັນໜ້າເຈົ້າຂອງ. ເອົາດຸ ດຸ. ເອົ້າ ຄັນເຮົາບໍ່ເວົ້າມັນບໍ່ເຈັບພີ່ນ້ອງ ຄັນເຮົາເວົ້າ ໂອ້ ເຈັບ ເຈັບ ໄຫ້. ຫຸຍ ຫຸຍ ດຽວຊິພາອາລິດກິນເຂົ້າ ແລ້ວກໍຊິອາບນ້ຳໃຫ້ເພິ່ນພີ່ນ້ອງ. ອາກາດຮ້ອນ ມື້ນີ້ຮ້ອນກວ່າມື້ວານອີກພີ່ນ້ອງ. ມື້ນີ້ຮ້ອນແຮງ ຮ້ອນແບບ ໂອ້ ຢູ່ຂ້າງນອກບໍ່ໄດ້ເລີຍນະ. ຈັກຊິແບບໄປລີ້ຢູ່ໃສເລີຍນະ. ບ່ອນລີ້ກໍມີແຕ່ໄປລີ້ຢູ່ຮົ່ມມ່ວງ ມັນຊິບໍ່ຮ້ອນປານໃດ. ກໍຢູ່ໃນບ່ອນຈອດລົດນີ້ກໍບໍ່ຄ່ອຍຮ້ອນປານໃດດອກພີ່ນ້ອງ. ເຮືອນນີ້ ເຮືອນບ່ອນຈອດລົດກັນ ຂະນັງໄດ້ສະບາຍຢູ່ເດ້ ຕ່າງແຕ່ເຮົາມີລົດໃຫຍ່ຈອດຊື່ໆ. ມັກໄປລີ້ຮົ່ມມ່ວງຊິເຢັນກວ່າເນາະ. ລົດໃຜລູກ ເຫັນບໍ່? ລະວັງລົ້ມເດີ. ບໍ່ໄດ້ອອກໄປນາໄປສົ່ງບ່າວໜ້ອຍ ບ່າວກ້ອຍຊ້ຳພີ່ນ້ອງ ຍາກເອົາລູກ ກັບມັນແດດກໍເລີຍບໍ່ໄດ້ອອກ. ມື້ຄືນນີ້ກໍມ່ວນເນາະ ພາກັນນັ່ງຄຸຍກັນກໍຈົນເດິກເຕີບ ຈຶ່ງໄດ້ມາບ້ານມານອນ ເພາະວ່ານັ່ງຫຼິ້ນຊຸມແຊວກັນ ເວົ້າກັນນະພີ່ນ້ອງ. ເພາະວ່າອັນນີ້ກໍເປັນຄັ້ງແລກເດ້ທີ່ໄດ້ພໍ້ກັນເນາະ ກັບບ່າວອາກ້ອຍພີ່ນ້ອງ. ເຂົາເຈົ້ານິໄສດີເດ້ ກັບບ່າວອາລີເນາະ ເຂົາເຈົ້ານິໄສດີເດ້ ເຂົາເຈົ້າກັນເອງ ແບບຄຸຍກັນ ເວົ້າກັນນີ້ຖືກຄໍຂະໜາດມື້ຄືນນີ້. ຢາກຄືແບບ ຢາກຄືຄົນສະໜິດກັນຫັ້ນນະພີ່ນ້ອງ ມາພໍ້ກັນ ຢາກຄືແບບຄົນສະໜິດກັນ ເຄີຍເຫັນພໍ້ກັນຢູ່ແລ້ວ ແລ້ວມາຫຼິ້ນນຳກັນຈັ່ງຊີ້ນະ ແບບນັ້ນໂລດເນາະ. ຢາກຄືຄົນແບບວ່າຮູ້ຈັກກັນແຕ່ດົນຫັ້ນນະ ແລ້ວກໍຢາກຄືແບບສະໜິດກັນແຮງຫັ້ນນະ ເວົ້າກໍຫຍອກກັນມື້ຄືນ ມ່ວນເນາະ. ເຈົ້າກໍນິໄສດີກັບບ່າວໜ້ອຍ ບ່າວໜ້ອຍນີ້ ບ່າວໜ້ອຍນີ້ກໍປົກກະຕິພີ່ນ້ອງ ເພາະວ່າໄປມາຫາສູ່ໄປຫຼິ້ນນຳກັນຕະຫຼອດຢູ່ເນາະ ທີ່ບໍ່ຄ່ອຍອັນນັ້ນ ບໍ່ຄ່ອຍໄດ້ເຫັນ ກໍມີແຕ່ບ່າວອາກ້ອຍແຫຼະ ໄດ້ເຫັນຕົວຈິງລາວແຫຼະ. ບ່າວອອຍກໍເປັນ FC ລາວຄືກັນພີ່ນ້ອງ ບ່າວອາກ້ອຍເປັນ FC ລາວແຕ່ເຫິງແລ້ວເດ້ FC ລາວຕັ້ງແຕ່ສະໄໝອັນບ່າວອອຍເຮັດງານພຸ້ນລະ ຕັ້ງແຕ່ຢູ່ພຸ້ນເນາະ. ຫຼາຍຄົນກໍຄືຊິຮູ້ຈັກຫັ້ນລະ ບ່າວອາກ້ອຍ ເຜິ້ງອາກ້ອຍ ລາວເປັນຢູທູບເບີ ເປັນເນັດໄອດອລມາແຕ່ເຫິງແລ້ວ ຕັ້ງແຕ່ສະໄໝໃດລະເນາະ. ຮຽກວ່າໃນບ້ານເຮົາ ອັນຢູທູບເບີກັບເນັດໄອດອລສະໄໝແລກໆ ກໍໜ້າຊິເປັນ ບ່າວອາກ້ອຍນີ້ເນາະ ທີ່ແບບດັງໆນີ້ ບ່າວອາກ້ອຍ ຄັນວ່າທາງເທິງກໍເຕົາ ທີ່ບຸກເບີກ ລຸ້ນບຸກເບີກຫັ້ນນະພີ່ນ້ອງ ເຕົາບາເບີເນາະ ແຕ່ກີ້ທີ່ແບບກຳລັງດັງໆ ສະໄໝນັ້ນເນາະ ແລ້ວກະບິກໃຫຍ່ເນາະ ອ້າຍບິກໃຫຍ່ເດ້ພີ່ນ້ອງ. ນັ້ນແຫຼະ ທີມນັ້ນເຂົາເຈົ້າບຸກເບີກທີ່ຄົນຮູ້ຈັກຫຼາຍເນາະ ທີ່ຈິງກໍມີຄົນເຮັດກ່ອນຢູ່ ແຕ່ວ່າທີ່ດັງໆຫັ້ນເນາະ ໃນລາວເຮົາ. ແອະ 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 ໄປເຮັດຫຍັງນະ? ແຕ່ກີ້ກັບບ່າວສຸກມາກະ ແຕ່ກີ້ເຂົາເຈົ້າກໍຮູ້ຈັກກັບບ່າວສຸກແຕ່ເຫິງຫັ້ນເນາະ ກັບບ່າວນ້ອຍ ແຕ່ວ່າເຮົາບໍ່ໄດ້ມີໂອກາດມາພີ້ຈັກເທື່ອເນາະ ເພາະຕອນລົງໄປຕອນນັ້ນກໍບ່າວກ້ອຍລາວກໍມາຫຼິ້ນນຳເຂົາບ່າວສຸກແລ້ວ ແຕ່ວ່າເວລາມັນບໍ່ຕົງກັນ ເວລາທີມບ່າວອ້ອຍລົງໄປຫຼິ້ນປາກເຊກໍ ເຂົາກໍບໍ່ວ່າງຊີ້ນະ. ພໍດີກໍແລກເຟສແລກຫຍັງກັນມື້ຄືນນີ້ ກໍຄັນມີໂອກາດລົງໄປຈັ່ງຊິໂທຫາເຂົາເຈົ້າພີ່ນ້ອງເນາະ. ຖືວ່າເປັນມິດຕະພາບດີໆເນາະໃຫ້ກັນ. ບ່າວນ້ອຍກັບບ່າວສຸກເພິ່ນກໍຢາກໃຫ້ລົງໄປຫຼິ້ນນັ້ນລະ ແຕ່ວ່າບ່າວອ້ອຍກໍຍາກລູກເນາະ ເພາະວ່າເພິ່ນມາແຕ່ມື້ກີ້ ເພິ່ນກໍຈົນມາດຳນາຊ່ອຍ ມາ ບໍ່ມາຈັກເທື່ອລາວວ່າ. ຟັງເບິ່ງເນາະ ພຸ້ນລະ ມີເງິນມີຄຳ ແລ້ວເຮືອນແລ້ວຊານ ຈັ່ງຊິພາຄອບຄົວໄປທ່ຽວ ບາດນີ້ເກັບເງິນພາຄອບຄົວໄປທ່ຽວເນາະ. ສາວລອຍເພິ່ນກໍຢາກໄປທ່ຽວເນາະ ບອຍ ກູເວົ້າກັບສາວລອຍຢູ່ ສາວລອຍກໍຢາກໄປແຕ່ເຫິງແລ້ວ ແຕ່ວ່າບອຍນະບໍ່ຢາກໄປ ເພາະວ່າໜຶ່ງມາຍາກເລື່ອງລູກເນາະ ເພາະວ່າອາລິດຍັງກິນນົມຊົງຢູ່ເດ້ພີ່ນ້ອງ ແບບເຮົາໄປທາງໃດເຮົາກໍຕ້ອງໄດ້ຂົນຂອງໄປໄກຊີ້ນະ ຄືແບບຕ້ອງຂົນຂວດນົມ ຕ້ອງຂົນນັ້ນຂົນນີ້ ບາດນີ້ຂວດນົມກໍຕ້ອງໄດ້ລ້າງໄດ້ຫຍັງ ຕ້ອງທຳຄວາມສະອາດ ຕ້ອງມີແນວອົບຂ້າເຊື້ອອີ່ຫຍັງອີກເດ້ ເວລາເຮົາຊິໄປທ່ຽວ ແມ່ນລະວ່າຂວດນົມເຮົາຕ້ອງຕຽມພ້ອມ ຄັນເຮົາໄປໃສໄກນີ້ ເຮົາຕ້ອງໄດ້ແບບນອນຄ້າງຄືນຢູ່ແລ້ວຊີ້ນະ ມັນກໍເລີຍຍາກ ຄັນມັນຕ້ອງໄດ້ຕຽມຫຍັງຫຼາຍຢ່າງລະພີ່ນ້ອງເນາະ ຜູ້ໃດ ກໍເລີຍວ່າຖ້າອາລິດໃຫຍ່ກິນນົມກ່ອງໄດ້ເນາະ ຈັ່ງຊິໄປຫຼິ້ນນັ້ນທ່ຽວນີ້ຫັ້ນນະພີ່ນ້ອງ. ດຽວອາລິດຮູ້ຈັກຄວາມບໍ່ດື້ບໍ່ງໍແງກໍຊິເນາະ ຈັ່ງສະບາຍແດ່. ທີ່ຈິງກໍໄປໄດ້ ແຕ່ວ່າມັນຍາກ ກິນເຂົ້າກໍຍາກຈັ່ງຊີ້ນະ ເພາະວ່າເຮົາໄປເຮົາກໍເດັກນ້ອຍເນາະ ໄປແລ້ວກໍບໍ່ມ່ວນດອກເນາະ ໄປກໍໄປແປັບດຽວ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດສ່ຳນີ້ເດີເນາະພີ່ນ້ອງເນາະ. ອາລິດຢູ່ກັບພໍ່ວັນນີ້ ໄປແລ້ວພີ່ນ້ອງ ສະບາຍດີ ທຸຈ້າລູກ ທຸຈ້າ ເອົາສະບາຍດີເລັວ ມາເລັວປະ ໄປກິນເຂົ້າ ທຸຈ້າ. ນຳໆໆ.